ຂໍໂທດເດີພວກອາຍາພໍ່ບ້ານເດີ ເຫັນພໍ່ບ້ານຫຼາຍໆບ້ານແລ້ວວ່າ ອີ່ຫຍັງຂຶ້ນກັບຂ້ອຍເບິດ ອີ່ຫຍັງກໍຂຶ້ນກັບຂ້ອຍໝົດ ຢູ່ພາຍໃນບໍລິເວນບ້ານນີ້ ອຳນາດສຸດກັບຂ້ອຍນີ້ ວ່າຊິເຮັດແນວຊິຜິດໃຜ. ໂອ້ ທາງນິຕິບັນຍັດແລ້ວກໍແມ່ນນາຍບ້ານແຫຼະເປັນຜູ້ມີສິດຢູ່ໃນບ້ານອັນນັ້ນ ນິຕິໄນລະແມ່ນຖືກຕ້ອງ ເວົ້າແນວໃດເວົ້າຮອດໃສກໍແມ່ນບໍ່ຜິດ ວ່າອຳນາດຢູ່ນຳພໍ່ບ້ານ ແຕ່ພຶດຕິໄນ ພຶດຕິໄນການປະຕິບັດກໍບໍ່ໄດ້ດອກ ນາຍົກເຮັດຜູ້ດຽວກໍບໍ່ໄດ້ດອກ ເພາະວ່າວຽກນະມັນບໍ່ໄດ້ອຶດບໍ່ໄດ້ຢາກ ເຮົາຊິໄປເບິ່ງຜູ້ດຽວເຮັດຜູ້ດຽວມັນຊິຫຼອນບໍ່. ກະຊວງນັ້ນຂຶ້ນ ກະຊວງນັ້ນກໍມີລັດຖະມົນຕີ ມີຮອງລັດຖະມົນຕີ ມີລູກນ້ອງຄົນໃຊ້ຄົນສອຍ ກະຊວງນັ້ນກະຊວງນັ້ນ ລົງໄປຮອດແຂວງ ແຂວງກໍແຍກອອກເປັນພະແນກນັ້ນ ພະແນກ ພະແນກສຶກສາ ພະແນກປ້ອງກັນຄວາມສະຫງົບ ພະແນກປ້ອງກັນຊາດ ພະແນກອັນນັ້ນພະແນກອັນນີ້ ກໍທຳນອງດຽວກັນ ບ້ານເຮົາກໍຄືກັນ ພໍ່ບ້ານເຮັດຜູ້ດຽວບໍ່ໄດ້ດອກ ຄັນບໍ່ອາໄສລູກບ້ານຫຼານເມືອງ. ບ້ານກໍມີການຈັດຕັ້ງ ເພດຍິງກໍຕ່າງຫາກ ເພດຊາວໜຸ່ມກໍຕ່າງຫາກ ກອງຫຼອນກໍຕ່າງຫາກ ມີຜູ້ຮັບຜິດຊອບແຕ່ລະດ້ານ ແຕ່ລະດ້ານ. ວັດວາສາສະໜານີ້ ຄັນຊິເວົ້າແນວໜຶ່ງ ເວົ້າຕາມປະຕິປະທາຂອງພະພຸດທະເຈົ້າ ແຕ່ຄາວພຸດທະເຈົ້າຍັງ ເພິ່ນແຍກເປັນລັດໜຶ່ງຕ່າງຫາກເດ້ ເປັນຈັກໜຶ່ງຕ່າງຫາກ. ການປົກຄອງທາງຝ່າຍບ້ານຝ່າຍເມືອງເພິ່ນເອີ້ນວ່າອານາຈັກ ການປົກຄອງຂອງສົງເພິ່ນເອີ້ນວ່າສາສະນະຈັກ. ຈັກຄົນລະອັນ ຈັກຄົນລະຕົວ ຈັກຂອງລັດກໍມີໂຊເຟີຜູ້ໜຶ່ງຂັບລົດຂອງລັດ ລົດຂອງສາສະໜາກໍມີໂຊເຟີຜູ້ໜຶ່ງ ຜູ້ດຽວຊິໄປຂັບລົດສອງຄັນໄດ້ບໍ່? ອັນເວົ້າເຖິງຮີດເຖິງຄອງຂອງວັດຂອງວາຂອງສາສະໜາເຮົາແທ້ໆເດີ ແຕ່ບູຮົມບູຮານ ແຕ່ເຜົ່າແກ່ພໍ່ແມ່ເຮົາມານັ້ນເດີ ຄັນອັນໃດໄດ້ຖວາຍໃຫ້ແກ່ພະສົງອົງຄະເຈົ້າ ພໍ່ອອກບໍ່ໄດ້ມາກ່ຽວ. ອີນາຍອັນນັ້ນຕາຍໄດ້ຫຼາຍປານໃດ ແຈກເຂົ້າອີນາຍອັນນັ້ນໄດ້ຫຼາຍປານໃດ ບໍ່ມີໃດ. ຄືອັນນັ້ນໃນທຳມະນູນປົກຄອງສົງເພິ່ນເວົ້າຢູ່ໃນນີ້ ໄປອ່ານເບິ່ງ ພິຈາລະນາເບິ່ງ. ແຕ່ວ່າມາດຽວນີ້ນັ້ນເດີ ມັນກໍມີອັນຜິດອັນພາດ ມີອັນແກ້ອັນໄຂ ມີອັນພັດທະນາໃໝ່ ມີອັນປັບປຸງໃໝ່ ກໍຍອມຮັບວ່າສັງຄົມມັນບໍ່ຢູ່ເກົ່າ ຍຸກສະໄໝມັນກໍບໍ່ຢູ່ເກົ່າ ມັນປ່ຽນແປງໄປເລື້ອຍໆ. ແຕ່ວ່າອັນປ່ຽນແປງນະ ມັນດີຂຶ້ນ ຫຼືວ່າມັນເສື່ອມລົງ? ແນວທາງຂອງພັກຂອງລັດເພິ່ນກໍວ່າ ອັນໃດມັນຮີດ ອັນໃດຄອງ ອັນໃດທີ່ມັນບໍ່ຈົບບໍ່ງາມ ພໍປ່ຽນແປງໄດ້ ພໍປັບປຸງໄດ້ກໍປັບປຸງເອົາ. ຄັນປັບປຸງແລ້ວເຫັນວ່າມັນດີຂຶ້ນນະ ສົ່ງເສີມ. ຄັນປັບປຸງໄປແລ້ວເຫັນມັນບໍ່ດີ ມັນເສື່ອມ ມັນເສຍແລ້ວ ຮີບປະ. ແລ້ວດຽວນີ້ນະ ຍຸກນີ້ນະ ມັນກໍຍຸກສ້າງສາ ຍຸກພັດທະນາ ແຕ່ວ່າຫຼາຍໆຄົນຍັງເຂົ້າໃຈບໍ່ຖ່ອງແທ້ ທິດທາງການສ້າງສາ ການພັດທະນາຫັ້ນ ໂລດພັດທະນາໄປເບິດຄູ່ອັນຄູ່ແນວ ຮີດຄອງທຳນອງສິນທຳ ວັດວາສາສະໜາກໍຊິໄປພັດທະນາ. ຄັນພັດທະນາດີເດ້ ຄຳວ່າພັດທະນາຄືເຮັດໃຫ້ມັນດີຂຶ້ນ ແຕ່ອັນນີ້ມັນບໍ່ແມ່ນພັດທະນາ ເຮັດໃຫ້ມັນເສື່ອມລົງ ເຮັດໃຫ້ມັນເສຍລົງ ບໍ່ແມ່ນພັດທະນາ ມັນເປັນການທຳລາຍ. ອັນນັ້ນເຂົາຮ້າຍອາດຕະມາເທື່ອໜຶ່ງໃດ໋ ໄປຍົກຕົວຢ່າງບ້ານນັ້ນບ້ານນີ້ຂຶ້ນ ໄທບ້ານເຂົາໄດ້ຍິນ ປາດໂທ້ ເຂົາຮ້າຍ ສັ່ງຄວາມມາວ່າ ຢ່າໃຫ້ເພິ່ນເວົ້າອີກເດີ ແຕ່ນີ້ຕໍ່ໄປ ເພິ່ນຜູ້ໃດ ຄັນຍັງເວົ້າຢູ່ ມີເລື່ອງໃຫຍ່ແລ້ວ ໂພ້ ຕົວະ. ອັນນີ້ຈັ່ງວ່າຊິສະຫງວນຊື່ໄວ້ດອກ ເຂົາເຈົ້າຊຸມກັນແນວນີ້ ເຮົາຍາທ່ານໄດ້ຍິນ ເຮົາຕ້ອງສວຍໃຊ້ວັດ ວ່າຊັ້ນໃດ໋ ສວຍໃຊ້ວັດ. ຄັນເຮົາບໍ່ອາໄສວັດ ຊິອາໄສຫຍັງ? ເຮົາບໍ່ມີລາຍໄດ້ເດ້ ງົບປະມານອັນຂອງພໍ່ບ້ານບໍ່ໄດ້ມີເດ້ ງົບປະມານຕ້ອນຮັບແຂກກໍບໍ່ມີເຮົາ ງົບປະມານອັນນັ້ນອັນນີ້ ນະໂຍບາຍອັນນັ້ນນີ້ ເຮົາກໍບໍ່ມີ. ເຮົາພໍໄດ້ນຳເພິ່ນ ແຕ່ວ່າເກັບສ່ວຍສາອາກອນບໍ ເກັບຜະສົມພາສີ ເພິ່ນແບ່ງໃຫ້ເຮົາຢູ່ ໃຫ້ມັນບໍ່ກຸ້ມວຽກບໍ່ກຸ້ມງານເຮົານີ້ເດ້. ແຂກມາອາຍາຮອດ ອາຍາພໍ່ບ້ານຕ້ອນຮັບ ຫາຊື້ເປັດຫາຊື້ໄກ່ມາຕົ້ມໃຫ້ເພິ່ນກິນ ຫາເຫຼົ້າຫາເບຍມາຕ້ອນຮັບຂັບສູ່ເພິ່ນ. ເອົາເງິນໃສເຮົາ ຄັນບໍ່ເອົານຳວັດ ວ່າຊັ້ນເດ້. ຖ້າເຮົາບໍ່ສວຍໃຊ້ວັດນີ້ບໍ່ໄດ້ເດ້. ກໍໜ້າເຫັນໃຈເດ້ເນາະ ໜ້າເຫັນໃຈພວກພໍ່ບ້ານເດ້. ເວົ້ານີ້ກໍບໍ່ແມ່ນຍາທ່ານຊັງພໍ່ບ້ານເດ້ ຫຼືວ່າຍາທ່ານມາດ່າພໍ່ບ້ານ ບໍ່ໄດ້ແມ່ນເດີ. ເວົ້າດ້ວຍຄວາມເອັນດູສົງສານກັນ ຢ້ານມັນຜິດຮີດຜິດຄອງ ຢ້ານເປັນບາບເປັນກຳນີ້ອັນໜຶ່ງ. ເຮົາຮູ້ຈັກວ່າເງິນນີ້ເຂົາຖວາຍໃຫ້ສົງແລ້ວ ເປັນສົມບັດຂອງສົງແລ້ວ ມັນເປັນສົມບັດຂອງສົງແລ້ວ ໃຫ້ຂໍນຳເພິ່ນ. ຄືໄປໃຊ້ອຳນາດບາດໃຫຍ່ວ່າຂອງຂ້ອຍ ຂອງຂ້ອຍ ບໍ່ໄດ້ ໄດ້ຜິດໄດ້ນັ້ນເດີ. ເງິນສົງແລ້ວໄດ້ຕົກເຂົ້າວັດເຂົ້າວາແລ້ວ. ບໍ່ເຊື່ອກໍຖາມໂລດ ທົ່ວແມ່ອອກຊຸມນີ້ມານັ່ງຢູ່ນີ້ ຖາມກໍໄດ້. ໝູ່ເຈົ້າເອົາເງິນມາທານນຳຄູບາອາຈານນະ ໝູ່ເຈົ້າຄິດແນວໃດ ເຈົ້າມາທານຫັ້ນ? ຢາກໄດ້ບຸນ ບຸນຢູ່ນຳໃຜ? ບຸນນະຢູ່ໃນວັດ ຢູ່ນຳຍາທ່ານຍາຄູ ແມ່ນບໍ່? ບໍ່ໄດ້ຄິດບໍ່ວ່າ ໂອ້ຍ ຢາກມາທານນີ້ ໃຫ້ພວກແນວໂຮມເຂົາເຈົ້າໄດ້ໃຊ້ນຳແດ່. ບໍ່ແມ່ນວ່າຊິບໍ່ໃຫ້ເອົາໄປໃຊ້ ໃຊ້ໄດ້ເດີ ເງິນຂອງວັດຂອງວາກໍໃຊ້ໄດ້ ແຕ່ວ່າ ເຮັດໃຫ້ມັນຖືກ. ຍາທ່ານຍາຄູເຮົາກໍຄືກັນເດີ ຢ່າໄປຂີ້ຖີ່ຫຼາຍ ໃຫ້ເບິ່ງເຂົາແດ່ ພໍ່ອອກແມ່ອອກ ພໍ່ບ້ານເປັນແນວໃດ ສິນລະວັດແນວໂຮມເປັນແນວໃດ ເຂົາມີວຽກມີງານ ມີນັ້ນມີ ເຂົາລົງມາຮ້ອງຂໍຍໍມືກໍຊ່ອຍເຂົາ. ເຮົາກໍຢູ່ນຳບ້ານນຳເມືອງ ນຳລູກນຳຫຼານ ນຳບ້ານນຳເມືອງ ເປັນພະສົງອົງຄະເຈົ້າ ກໍອາໄສອອກຕົນຍາດໂຍມໄດ້ ແຕ່ວ່າກໍຕ້ອງເຫັນໃຈເຂົາເຈົ້າ. ໃຫ້ຂໍເອົາເດີ ໃຫ້ຂໍເອົາເດີ ຂໍເພິ່ນ. ໂອ້ຍ ໝູ່ຂ້ານ້ອຍຈຳເປັນແລ້ວ ຍາປູ່ເອີຍ ຍາຄູເອີຍ ຫາບໍ່ທ່ວງບໍ່ທັນ ວຽກງານມັນຮີບມັນຮ້ອນ ຂໍເສຍກ່ອນເດີ ຂໍນຳແດ່ຈັກແສນໜຶ່ງສອງແສນ ພໍໄດ້ຕ້ອນເຈົ້າຕ້ອນນາຍນີ້ນາ. ກໍຊ່ອຍກັນ ລູກຊ່ອຍລູກຊ່ອຍຫຼານ ຊ່ອຍບ້ານຊ່ອຍເມືອງນັ້ນເດີ ຢ່າໄປລູເອົາໃດ ລູເອົານະຜິດໃດ ເປັນບາບແທ້ໃດອັນນັ້ນເດີ. ຂອງອີ່ຫຍັງທີ່ເປັນສົມບັດຂອງສາສະໜາ ຂອງອີ່ຫຍັງທີ່ເປັນສົມບັດຂອງພະສົງອົງຄະເຈົ້າ ເຮົາເອົາໂດຍບໍ່ໄດ້ຮັບອະນຸຍາດ ເອົາໂດຍບໍ່ມີການຮ້ອງການຂໍເພິ່ນນີ້ ເພິ່ນວ່າບາບຕົກນະລົກພຸ້ນໃດ ບໍ່ແມ່ນນ້ອຍໆເດ້. ເບື້ອງຕົ້ນມັນກໍແມ່ນຍ້ອນຍາພໍ່ໃນວັດ ເພິ່ນເຖົ້າແລ້ວ ນັບຫ້າບໍ່ເຖິງ 10 ນັບ 10 ບໍ່ເຖິງ 100 ຮັກສາເງິນກໍບໍ່ກຸ້ມ ກໍພໍ່ກໍເອົາໄປຮັກສາ ນັ້ນໃດ ຕົ້ນເຫດມັນໃດ. ອັນໜຶ່ງອີກນັ້ນ ຍາພໍ່ກໍພໍໃຊ້ໄດ້ຢູ່ ຍາຄູກໍພໍໃຊ້ໄດ້ຢູ່ ຫາກແຕ່ວ່າພໍ່ອອກບໍ່ເຂົ້າໃຈ.